ນີ້ວ່າເດືອນ 7 ເດືອນ 8 ນະ ຖ້າວ່າເດືອນ 11 ເດືອນ 12 ນີ້ແຮງຊິກວ່ານີ້. ຊີມເບິ່ງກ່ອນທຸກຄົນ. ປ້າ ຜູ້ໃດໄດ້ກ້ອຍແຈ່ວນີ້. ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິເປັນພາຍໃນ ແລະ ຕ່າງປະເທດ ແລ້ວກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເປົາຄົນຫາກິນຄືເກົ່າ. ໄປ ອອກຫາລັດເຊົ້າກ່ອນທຸກຄົນ ບາດນີ້ ຕອນນີ້ກະ 5 ໂມງກວ່າແລ້ວ. ແຍກກັນໄປນະ ພານທອງເພິ່ນກະໄປອີກທາງໜຶ່ງ ບ່າວເປົາກະໄປອີກທາງໜຶ່ງ. ໄປ ໄປລຸ້ນເບິ່ງນຳກັນທຸກຄົນ. ທີມງານເຮົານີ້ກະບໍ່ທັນມີໃຜມາພໍຄົນເນາະ ແລ້ວກະຄືຈັ່ງບໍ່ໄດ້ຍິນສຽງກະບັງທຸກຄົນ. ໄປ ນີ້ແຫຼະ ຊິໄປທາງເຫີບນີ້ແຫຼະ ໄປທາງຫົວເຫີບນີ້ແຫຼະທຸກຄົນ ແຖວຈ້າຍພູມັນຝັ່ງເບື້ອງເຫີບນີ້ແຫຼະ. ຈັກຊິໂຊກຊິໝານຫຍັງແດ່ແຫຼະ ໄປລຸ້ນເບິ່ງນຳກັນທຸກຄົນ. ນີ້ ຖ້າເຮົາດູເກັບນີ້ກະໄດ້ເດ້ທຸກຄົນ ເພາະວ່າຝົນຕົກແລ້ວມັນອອກດີເນາະ. ນີ້ ຫອຍຫອມນະ ອັນນີ້ໜ່ວຍໜຶ່ງ ມັນຊິໄຕ່ໄປເລື້ອຍໆ ນີ້. ໂອ້ ນີ້ ເອົາແລ້ວບາດນີ້. ມັນຫາກໜ່ວຍບໍ່ໃຫຍ່ປານໃດ ມັນມັກຢູ່ຕາມຈ້າຍຄືແນວນີ້ແຫຼະ. ອອກມາຮອດດ່ານພູມັນແລ້ວທຸກຄົນ. ບໍ່ພໍ້ອີ່ຫຍັງທຸກຄົນເອີຍ ໄດ້ແຕ່ບັກຫອຍປະມານ 20 ປາຍໜ່ວຍແຫຼະ. ເຮົາກະບໍ່ຄ່ອຍໄດ້ຈັບປານໃດ ເພາະວ່າວຽນຢາກຍິງກະລອກນະ ແຕ່ວ່າກະບໍ່ທັນມັນ. ໄປ ນີ້ແຫຼະ ເລາະລົງມານີ້ ເພາະວ່າຖຽງນາເຮົາຢູ່ພີ້. ໄປ ທີມງານເຮົານີ້ກະຈັກມາແລ້ວຫຼືຈັ່ງໃດນະ. ພານໃຫຍ່ກັບບ່າວສັນຍານີ້ຕັ້ງແຕ່ຄືນນີ້ພຸ້ນ ຄືເຮົາກັບພານທອງກະໄປ ແຕ່ວ່າໝານກະເລີຍກັບເມືອນອນຢູ່ຖຽງ. ທຳອິດວ່າຊິໄປນັ່ງຫ້າງນະ ວ່າຊິໄປຜູກອູ ແຕ່ວ່າຝົນມັນລົງມິດແຕ່ຫົວຄ່ຳ ກະເລີຍພາກັນເລາະ. ໃຄແນ່ແຕ່ໝານອີເຫັນຫັ້ນແຫຼະທຸກຄົນ. ພໍດີເຮົາລົງເມືອນີ້ກະຊິໄປຊຳແຫຼະເນາະ ໄປຫາຄົວໄປເຜົາໄປອັນນີ້ມັນນະ ໄປຫາເຜົາ. ພໍດີທີມງານເຮົາລົງມາ. ໄກ່ປ່າຈັກມັນຕື່ນຫຍັງທຸກຄົນ. ນີ້ມັນຢູ່ໃນຈ້າຍນີ້. ບໍ່ທັນມັນຊ້ຳທຸກຄົນເອີຍ ຈັກມັນທ້ວງອີ່ຫຍັງເນາະ. ບາງຢາຍໄດ້ຍິນສຽງກະບັງທີມງານເຮົາບາດໜຶ່ງ ຈັກຊິເປັນໃຜ ດັງທັງອັນນີ້ ທັງພູເອົາເຫຼົ້າຫັ້ນແຫຼະ. ແຕ່ວ່າຄືຊິບໍ່ແມ່ນພານທອງ ໜ້າຊິເປັນພານໃຫຍ່ເດີ. ທີມງານເຮົານີ້ຍັງບໍ່ທັນມີໃຜມາຈັກຄົນເລີຍ. ເອົ້າ ພານໃຫຍ່ເພິ່ນກໍມາແລ້ວ. ເປັນຈັ່ງໃດ? ໂອ້ຍ ນັ່ງເບິດຄືນກໍບໍ່ໄດ້ອີ່ຫຍັງເຂົ້າ. ເອົ້າ ບໍ່ມີຫຍັງເຂົ້າ ເພາະວ່າມັນງຽບ ນັ້ນສຽງນ້ຳຝົນ ເນາະ. ເອົາ ທັບຫຍັງຊະມື້ເຊົ້ານີ້? ທັບກະຮອກ ມັນກະຮອກໂຕໜຶ່ງ. ເອົາ ເພິ່ນກໍມັນກະຮອກໂຕໜຶ່ງ. ມັນນັ້ນນ້ຳຝົນແດ່ນະ ເພາະວ່າອັນລັງນ້ຳນີ້ກໍເຂົ້າ ຕົ້ນໝາກໄມ້ຂ້າງໆ ເຮົາພັດບໍ່ເຫັນ ເຮົາພັດໄປນັ່ງທາງມັນ. ໂອ້ ມັນພັດບໍ່ມາ ມັນກິນຈ່າຍເທິງ ເລີຍບໍ່ໄດ້ຍິນສຽງ. ພວກຂ້ອຍຈົນບໍ່ໄດ້ນັ່ງຫັ້ນແຫຼະ ໄປ ທາງລະຫັດບໍ່ໄດ້. ຫາເລາະນະແນວນີ້. ອັນນີ້ຂຶ້ນກະເປົາລຸງ ຂຶ້ນໄປມັດເປ້ນະ. ແຕ່ເຮົາຊິໄປອັນນີ້ແຫຼະ ເຜົາອີເຫັນນີ້ແຫຼະທຸກຄົນ ທີ່ໄດ້ມາກັບພານທອງມື້ຄືນນີ້. ຍັງບໍ່ລຸກບໍ່ລຸງນະຮະ. ເພິ່ນປຽກເນາະ. ບັດມື້ເຊົ້ານະ ເຮົາໄປສ່ອງເບິ່ງຄລິບເພິ່ນໄປເດີ ຄລິບແມ່ ເພິ່ນລົງບູລ້ຽງຫັ້ນ ລົງ 2 ວັນ 3 ວັນ 20,000 ປາຍ ລົງມື້ວານຫັ້ນ ລົງວັນ. ໂອ້ຍ ມັນຈວດໆເລີຍ. ເອົ້າ ເລີ່ມຊິໄດ້ທີ່ແລ້ວທຸກຄົນ ນັ່ງກັນ. ປາໂທ້ ມື້ອື່ນນີ້ກະເປັນພະເອກອີກບໍ່ຈັກມື້ອື່ນ. ໂອ້ ບັກເວີໄດ້ເພິ່ນຊິເຮັດມື້ອື່ນນີ້. ເຜົາຍາກອີ່ຫຼີທຸກຄົນເອີຍ ເພາະວ່າມັນເລີ່ມມັນແລ້ວ ອີເຫັນນີ້ເນາະ. ໂອ້ ບ່ອນມັນໄໝ້ກໍໄໝ້ແລ້ວທຸກຄົນເອີຍ ເພາະວ່າມັນເຜົາຍາກ ມັນມັນອີ່ຫຼີ. ນີ້ວ່າເດືອນ 7 ເດືອນ 8 ນະ ຖ້າວ່າເດືອນ 11 ເດືອນ 12 ນີ້ແຮງຊິກວ່ານີ້. ສ່ຳນີ້ແຫຼະ ພໍດີຄັກເນາະນາຍພານ. ແມ່ນ. ຖ້າວ່າເດືອນ 11 12 ນີ້ແຮງກິນບໍ່ຢາກແຊບເນາະ. ແຕ່ວ່າອັນນັ້ນບໍ່ ເຂົ້າໄໝ້ເຫັນມັນເພິ່ນວ່າ. ອໍ ບໍ່ແມ່ນເຂົ້າໄໝ້ປາມັນເດ້. ເຂົ້າໄໝ້ເຫັນມັນເນາະ. ໂອ້ ກອບຂະໜາດເລີຍ. ເອົາ ຫຼັງຈາກທີ່ເຮົາມ້າງຊິ້ນສ່ວນມັນອອກແລ້ວກະ ມີແຕ່ຊິພັກເບິດເລີຍທຸກຄົນ ພັກແລ້ວກະໃຫ້ພານທອງເພິ່ນອົບນະ ເພາະວ່າທີມງານເຮົາມັນກະຫຼາຍຄົນແດ່ ແລ້ວກະພັກເບິດນີ້ເລີຍນະ ແລ້ວກະຂາມັນນີ້ບາງເທື່ອກະຊິປີ້ງເອົາທຸກຄົນ ຂາ າມັນເນາະ. ປີ້ງສອງຂານີ້ກໍເຫຼືອເຟືອແຫຼະເນາະ. ນີ້ ແລ້ວກໍອົບແດ່ທຸກຄົນ. ມັນແລ້ວແຕ່ໄດ໋ນາຍພານ ບາງບ້ານເຂົາກໍໃສ່ໄດ໋. ເຂົາໃສ່ສ່ຳໜຶ່ງນະ ໃສ່ບໍ່ຫຼາຍ ຄ້າຍໆແບບພວກເຂົາເຮັດໄກ່ໃຕ້ນ້ຳຫັ້ນເດ. ເຂົາຜັດເປັດອົບສອງໂຕ ມີແຕ່ເຄື່ອງ ນີ້ ໂອ້ຍ ພໍດີເຕັມໝໍ້ເລີຍທຸກຄົນ. ໂຕນີ້ພານທອງເພິ່ນຊິອົບເອົານະ. ພານທອງ ເຈົ້າເຄີຍເຫັນບໍ່ມັນອອກ? ນີ້ ໂຕນີ້ ອອກໝົດໂຕໄດ໋ ໜັງກອບທຸກຄົນ. ຍາວຢູ່ບໍ່ລະ? ໂອ້ ປາດ ທຸກຄົນ ໂອ້ ຈົນແຕກບັກຂຽບເລີຍນີ້ ໜັງມັນ ປະມານນີ້ນະ. ໂອ້ ປະມານນັ້ນກໍ 40 ແລ້ວ. ເອົາ ເບິ່ງ ເຫັນໜັງກອບແລ້ວກໍເຫັນແຈ່ວນີ້ ກືນນ້ຳລາຍເກືອກໆເລີຍ. ໂອ້ ນີ້ ໂຕນີ້ຕັບມັນ. ເອົາ ມີແຕ່ວ່າຖ້າໄອ້ນາອົບສຸກພຸ້ນແຫຼະທຸກຄົນ ຈັ່ງຊິມາກິນພ້ອມກັນເລີຍເນາະ. ນີ້ແຫຼະ ພານທອງເຮັດໄປນີ້ ແລ່ນຈົນກັບແກ່ ແຕ່ວ່າມັນບໍ່ມີແນວເຂົ້າຫັ້ນ ມັນບໍ່ອອກມາເດ້ ກະໂປງທາງເວັນ. ອໍ ນີ້ ກ່ອນ ຊີມເບິ່ງກ່ອນທຸກຄົນ. ປາ ຜູ້ໃດໄດ້ກ້ອຍແຈ່ວນີ້? ກ້ອຍຫຼືບໍ່ແຈ່ວ ບໍ່ໄດ້ຜັດ. ໂອ້ຍ ຄັກຂະໜາດທຸກຄົນເອີຍ. ເອີ ຖືກ ອ້າວ ມັນຢູ່ດອກ. ເອົາຊິອີ່ມ. ເອົາ ແລ້ວລະໄດ໋ບັດນີ້ ລົງມື ລົງມື. ໂອ້ ພໍດີເຕັມຖ້ວຍເລີຍທຸກຄົນ ຂາມັນ ແລ້ວກະກັບໜັງມັນນະ ໜັງກອບເນາະ ໜັງມັນຢູ່ທາງລຸ່ມ. ເອົາ ລົງມືບັດນີ້ ມາ ມາ ນີ້ ອົບກໍມາແລ້ວທຸກຄົນ ມາ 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 ທຸກຄົນ ກິນເຂົ້ານຳກັນບາດນີ້. ໂອ້ຍ ເພື່ອຊິໄດ້ກິນເນາະ ເຂົ້າເຊົ້າເປັນເຂົ້າສວຍບາດນີ້ ຕອນນີ້ກໍ 8 9 ໂມງແລ້ວທຸກຄົນ. ນີ້ ໜັງກອບອີ່ເຫັນ ເອົ້າ ກໍຖືວ່າເປັນຄັ້ງທີສອງແລ້ວທຸກຄົນນີ້. ຄັ້ງແລກກໍພຸ້ນ ຕັ້ງແຕ່ຂຶ້ນມາປ່າແລກໆນະ ພານມອງເພິ່ນທັບເນາະ ນີ້ພານທອງເພິ່ນເຮັດໃຫ້ ລອງເບິ່ງ ລອງເບິ່ງຈັກບາດ ໜັງກອບ. ຄັກອີ່ຫຼີ ມາ ມາ ບາດນີ້ ໂອ້ ສັ່ງແມງວັນ ອົບເຮົານີ້ມັນບໍ່ທັນໄດ້ຕີ ມັນຄັກເລີຍເນາະ. ຕາຫວານແນວນີ້ຄິດຮອດແມ່ເຖົ້າກຸ້ງເນາະ ສາຍຊອຍຈຸ. ເຕັມທ້ອງໄວ້ເນາະ ເພິ່ນມາຂັບກຸ້ງມາຂາດເນາະ. ໂອ້ຍ ແຕ່ວ່າເພິ່ນມານີ້ ຂ້ອຍຊິເກັບກະດູກໃຫ້ເພິ່ນອີກ. ເບິ່ງນາ ເອົາຄຳສົ່ງທ້າຍກ່ອນ ຊິອອກແລ້ວເດ້ນີ້ ນີ້ ຄືຊິອອກໄວແທ້. ໂອ້ຍ ມັນນີ້ນະ ຕັ້ງແຕ່ໜັງກອບພຸ້ນ ກິນບໍ່ໄດ້ຫຼາຍດອກ ມັນມັນໂພດ. ແມ່ນ ນີ້ ເອົາເທິງຕັບ ເທິງໜັງ ນີ້ ຫໍ່ຜັກອັນນີ້. ຜັກອີ່ຫຍັງນະຮະ? ກອກ. ຜັກໃບມະກອກ. ມະກອກ. ຜ່ານນີ້ຖ່າຍຂ້ອຍ. ສົມວ່າຕັບຫວານເລີຍເນາະ ຫວານເລີຍທຸກຄົນ. ຫຍັງຫວານເວີຍໆ ພັນເປົາ? ໂອ້ຍ ຕັບມັນນີ້ແຫຼະ ກຳລັງກິນຄັ້ງແລກເລີຍນີ້ ກິນດິບນີ້. ກໍແຊບແລ້ວ. ອັນນັ້ນແຫຼະຂ້ອຍກໍໂກງແຕ່ໝູແມ່ໄດ໋ອັນນະ ບໍ່ແມ່ນ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຊິອອກຫາແຕ່ຕາກ່ອນທຸກຄົນ ເພາະວ່າມີແຕ່ຮອຍລູກ. ບ່າວສັນຍານີ້ເພິ່ນກໍກັບມາແລ້ວທຸກຄົນ ເພາະວ່າເພິ່ນໄປຕັ້ງແຕ່ຊ່ວງແລງນະ ເພິ່ນໄປຫາລັດແລງ. ຈະໄດ້ບ່າວສັນຍາ? ມາແລ້ວ. ໝານຢູ່ບໍ່? ໝານຢູ່ ໝານເຫັນໂຕໜຶ່ງ. ໂອ້ຍ ໝານເຫັນຜູ້ນີ້ ໝານເຫັນ. ໂອ້ ແຕ່ຊິຫຼຸດຂອງພັນທອງກໍໜ້ອຍໜຶ່ງ. ອໍ ໃສລະ ຢູ່ໃສລະ? ຜູ້ໃດຜູ້? ເພິ່ນກໍໝານໄດ໋ທຸກຄົນ ນີ້ ນີ້ ໂອ້ ໝານອີກແລ້ວທຸກຄົນ ນີ້ ບ່າວສັນຍາເພິ່ນໝານແລ້ວເນາະ. ປາ ໂຕບັກໃຫຍ່ມັນທຸກຄົນ ສະເພາະອັນນີ້ ພານໃຫຍ່ເພິ່ນມາ ພານໃຫຍ່ເພິ່ນວ່າບ່າວສັນຍາທັບ ຈັກທັບອີ່ຫຍັງ ແຕ່ເພິ່ນທັບອີ່ເຫັນ. ບ່າວເປົານີ້ກໍໄດ້ຍິນສຽງຢູ່ທຸກຄົນ ຊ່ວງຝົນຫ້ວຍໆ ຍິນສຽງກະບັງເພິ່ນນະ. ອໍ ໂຕບັກໃຫຍ່ມັນ ແຕ່ວ່າຫຼຸດຂອງພານທອງໄດ້ມື້ຄືນນີ້ໜ້ອຍໜຶ່ງນະ. ເອົ້າ ເຮົາກໍຊິອອກຫາໄຕ່ຕາຄືກັນທຸກຄົນ ໄປ. ໂອ້ ເຫັດລະໂງກທຸກຄົນ ແມ່ນບໍ່ລະນີ້ພະ? ຫຶ? ໂອ້ ມີແຕ່ດອກໃຫຍ່ໆ ໂອ້ ວ້າ ໄຂ່ມັນໃນບ້ານ ນີ້ ໂອ້ ໂອ້ ວ້າ ແມ່ນເບິດ ໂອ້. ມີທຸກຢ່າງໃສ່ ມີແຕ່ໄຂ່ມັນນີ້. ພວງງາມເລີຍເນາະ. ຊິໃສ່ໃສລະບັດນີ້? ນີ້ ແມ່ນ ໄປ ປາມັນ. ໂອ້ ກຳລັງຝົນກໍມີ ມີແນວໃສ່ເນາະ. ໂອ້ ຫຼາຍຂະໜາດໃດພະ ພີ້. ຫາເລາະໄຕ່ຕາກໍບໍ່ໝານອີ່ຫຍັງທຸກຄົນເອີຍ ເມື່ອຍເນາະ ຍ່າງຈົນຫອບຫົວຜຸນະ. ມີແຕ່ວ່າຊິຂຶ້ນນອນກ່ອນທຸກຄົນ ນີ້ແຫຼະ ຂຶ້ນນອນຢູ່ ມື້ອື່ນເຊົ້າຈຶ່ງຊິລັດເຊົ້າເມືອນະ. ຜູກກໍບໍ່ໄດ້ຜູກສູງດອກ ຜູກຕ່ຳໆ ເພາະວ່າພໍໄດ້ນອນພັກຜ່ອນນະ. ມື້ອື່ນເຊົ້າເຮົາຈັ່ງຊິຫາລັດເຊົ້າເມືອຖຽງນາ ເພາະວ່າເຮົາຍ່າງໄກຫຼາຍ ບໍ່ໄຫວທຸກຄົນເອີຍ. ເອົາ ຂຶ້ນພັກຜ່ອນກ່ອນ. ໂອ້ ແຈ້ງແລ້ວທຸກຄົນເອີຍ ໄປ ເລາະເມືອບັດນີ້ ບໍ່ພໍ້ອີ່ຫຍັງເລີຍທຸກຄົນ. ວ່າຊິປົກເບິ່ງກະລອກກໍບໍ່ເຂົ້າມາ ມີແຕ່ສຽງລົມຕຶ້ນໆ ມັນໂຕນລົງຈາກຫົວພູນີ້. ໄປ ເມືອຖຽງນາເຮົາເລີຍທຸກຄົນ. ເອົາ ຕອນນີ້ກໍມາຮອດຖຽງແລ້ວທຸກຄົນ. ເອີ ຈະບໍ່ໄດ້ໄປບໍ່ ບ່າວລຸງ? ບໍ່ໄດ້ໄປ. ຢາງແຕກ. ໂອ້ຍ ບ່າວສັນຍາໄປຜູ້ດຽວ. ແມ່ນ. ອໍ ພານໃຫຍ່ກໍໄປແຕ່ຄືນນີ້ພຸ້ນແຫຼະເນາະ. ແມ່ນໆ. ໂອ້ ໄປພ້ອມເຮົາແຕ່ຄືນນີ້ພຸ້ນເນາະ ລືມ. ບໍ່ແມ່ນເຄື່ອງພານໃຫຍ່ບໍ່ ເພິ່ນລືມໄດ໋ນີ້. ໃຊ່ບໍ່ ຂອງພວກຂ້ອຍນີ້ແຫຼະ ວ່າຊິເອົາໄປຄືນນີ້ ບໍ່ໄດ້ເອົາໄປ. ໂອ້ຍ ບໍ່ໝານອີ່ຫຍັງທຸກຄົນເອີຍ. ຖ້າລຸ້ນນຳບ່າວສັນຍາກັບພານໃຫຍ່ພຸ້ນແຫຼະ ເພິ່ນບໍ່ທັນໄດ້ມາ. ເອົາ ຕອນນີ້ທີມງານເຮົາກໍມາເບິດແລ້ວທຸກຄົນ. ບ່າວສັນຍາເພິ່ນກໍມາ ພານໃຫຍ່ກໍມາ ແລ້ວກໍບໍ່ໝານທຸກຄົນ. ມີແຕ່ເພິ່ນໝານແຕ່ຄືນນີ້ ບ່າວສັນຍາໝານໃຫ້ເຫັນເນາະ. ເພິ່ນໄດ້ແຕ່ຄືນນີ້ແຫຼະ ແລ້ວກໍມີແຕ່ວ່າເຮົາຊິກະກຽມເຜົາເນາະທຸກຄົນ ເຜົາເອົາໜັງກອບມັນ. ມີແຕ່ເຮົາຊິກະກຽມເຜົາເນາະ ເຜົາແລ້ວກໍກິນໜັງກອບມັນອີກເທື່ອໜຶ່ງທຸກຄົນ. ມື້ວານນີ້ກໍກິນຂອງພານທອງຍິງມາເນາະ ແລ້ວກໍມື້ນີ້ກໍຊິເຜົາກິນອີກທຸກຄົນ. ເຜົາໄດ້ເອົາສ່ຳນີ້ເລີຍເນາະ. ໂອ້ ຄັກສ່ຳນີ້ ໜັງກອບ. ໄດ້ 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 ໜັງມັນແຕກເນາະ. ນີ້ແຫຼະເຂົາວ່າໂຕຫໍແຊບກວ່າໝູ່ ຫໍເຫັນ ຫໍຫອຍ ຫໍຫໍ ຫໍຫີ ຫໍຫຳເລີຍຈ້ະ. ເອີ ຫໍຫຳ ແຊບກວ່າໝູ່ໂຕຫໍນີ້. ຂອງຜູ້ຍິງເຂົາມັກ. ເນີ້ຍ ຟັງແຕ່ວ່າໂຕຫໍຫຍັງຫວາ ເຖິງຜູ້ຍິງຜູ້ຊາຍກິນເບິດ ໂຕຫໍ. ແຕ່ວານນີ້ຫອມຄັກອີ່ຫຼີເນາະ. ວານນີ້ຫອມຄືບັກບວບ. ສະໄໝນີ້ຫັ້ນ ບໍ່ຄ່ອຍມີບັກບວບຫອມເນາະ ບໍ່ຄືແຕ່ຄາວແຕ່ກີ້ ແຕ່ຄາວຍັງນ້ອຍ ບັກບວບຫອມ ໂອ້ຍ ຫອມຄືເຫັນວານນີ້ເລີຍ ແຕ່ລະໜ່ວຍບັກບວບ. ເຈົ້າບໍ່ຫາຊື້ມາປູກ ມາປູກຢູ່ຖຽງ. ຕອນນີ້ກໍເຜົາແລ້ວລຽບຮ້ອຍແລ້ວທຸກຄົນ ນີ້ ໂອ້ຍ ໜັງພໍດີແຕກຄືບັກຂຽບເລີຍເນາະ ນີ້ ແລ້ວກໍບໍ່ມັນປານໃດໂຕນີ້ນີ້ ໂຕບັກໃຫຍ່ມາເລີຍທຸກຄົນ. ເອົ້າ ມີແຕ່ຊິໃຫ້ບ່າວລຸງພຸ້ນແຫຼະ ເພິ່ນຊຳແຫຼະມື້ນີ້ ນີ້ ຢາກໃຫ້ເຫັນນະເນາະ ກະເອື້ອໄວ້ທຸກຄົນ ວ່າທຳອິດວ່າຊິເອົາຂຶ້ນຫິ້ງ ກະຢ້ານມັນບໍ່ແຫ້ງນະ ເພາະວ່າຕ່າງຄົນກໍຕ່າງຊິໄປແດ່ ຢ້ານມັນເນົ່າໄຟ ແລ້ວກໍເລີຍເອື້ອໄວ້ຈົນພຸ້ນແຫຼະ ຖືລົງມາບ້ານແບບນີ້ນີ້ເລີຍນະ. ເອົາ ຄລິບວິດີໂອນີ້ກໍຊິປິດໄວ້ພຽງສ່ຳນີ້ເນາະ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເຂົ້າມາເບິ່ງຄລິບຕັ້ງແຕ່ຕົ້ນຈົນຈົບເນາະ ຂອບໃຈຫຼາຍໆທຸກຄົນ. ພົບກັນໃໝ່ຄລິບວິດີໂອໜ້າ.